ບ້ານໂພນມ່ວງ ເມືອງຈຳພອນ ເປີດການກໍ່ສ້າງທາງເບຕົງເສີມເຫຼັກ. ມາໃນວັນທີ 6 ມັງກອນ 2026 ອຳນາດການປົກຄອງບ້ານໂພນມ່ວງ ເມືອງຈຳພອນ ແຂວງສະຫວັນນະເຂດ ໄດ້ມີພິທີເປີດການກໍ່ສ້າງເສັ້ນທາງເບຕົງເສີມເຫຼັກຂອງບ້ານ ໂດຍການເຂົ້າຮ່ວມພາຍໃນມີພະອາຈານ ປານ ສຸພັນໂທ ປະທານອົງການພຸດທະສາສະໜາສຳພັນແຂວງສະຫວັນນະເຂດ, ພະອາຈານ ແກ້ວອຸດອນ ໂຊຕິທຳໂມ ຮອງປະທານອົງການພຸດທະສາສະໜາສຳພັນແຂວງ, ປະທານອົງການພຸດທະສາສະໜາສຳພັນເມືອງຈຳພອນ ພ້ອມດ້ວຍຄະນະພະອາຈານ ອົງການພຸດທະສາສະໜາສຳພັນສູນກາງ ແລະ ອົງການພຸດທະສາສະໜາສຳພັນແຂວງ, ພະສົງກຸ່ມບ້ານທີ 11. ພາຍນອກມີທ່ານ ລຳດວນ ເມືອງມະນີ ກຳມະການປະຈຳພັກເມືອງ, ປະທານແນວລາວສ້າງຊາດເມືອງ, ມີກຳມະການພັກເມືອງ, ຫົວໜ້າຫ້ອງການ, ເລຂາຄະນະພັກຮາກຖານ ກຸ່ມບ້ານທີ 11, ນາຍບ້ານ ແລະ ປະຊາຊົນເຂົ້າຮ່ວມ. ໃນພິທີ ທ່ານ ໝູອ້ຽງ ສີຄຳມົນຕີ ນາຍບ້ານໂພນມ່ວງ ກໍໄດ້ລາຍງານສະພາບລວມໃນການກໍ່ສ້າງທາງເບຕົງເສີມເຫຼັກຂອງບ້ານ, ເຊິ່ງບ້ານໂພນມ່ວງກໍເປັນບ້ານໜຶ່ງທີ່ຂຶ້ນກັບກຸ່ມບ້ານທີ 11 ຂອງເມືອງຈຳພອນ, ເຊິ່ງມີພົນລະເມືອງທັງໝົດ 2,377 ຄົນ, ຍິງ 1,209 ຄົນ, ມີ 384 ຄອບຄົວ, 334 ຫຼັງຄາເຮືອນ, ມີເນື້ອທີ່ທັງໝົດ 133,127 ເຮັກຕາ, ເຊິ່ງພາຍໃນບ້ານແມ່ນຍັງບໍ່ທັນໄດ້ມີການກໍ່ສ້າງທາງເບຕົງ. ສະນັ້ນ, ທາງອຳນາດການປົກຄອງບ້ານພ້ອມທັງພະສົງ ຈຶ່ງມີແນວຄິດລິເລີ່ມເພື່ອພັດທະນາພື້ນຖານໂຄງລ່າງຂອງບ້ານໃຫ້ມີການພັດທະນາ, ຈຶ່ງໄດ້ເຕົ້າໂຮມຄວາມສາມັກຄີພໍ່ແມ່ປະຊາຊົນ ລວມເຖິງຝ່າຍສົງພາຍໃນວັດ ຈຶ່ງຕົກລົງເຫັນດີກັນເຮັດບຸນພາຍໃນບ້ານ ເພື່ອຫາລາຍໄດ້ໃນການກໍ່ສ້າງທາງເບຕົງເສີມເຫຼັກຂອງບ້ານຂຶ້ນ, ເຊິ່ງທຶນໃນການກໍ່ສ້າງໃນເບື້ອງຕົ້ນຂອງບ້ານແມ່ນ 70 ລ້ານກີບ. ໂອກາດດຽວກັນ, ທາງຄະນະພະສົງ ອົງການພຸດທະສາສະໜາສຳພັນສູນກາງ, ອົງການພຸດທະສາສະໜາສຳພັນແຂວງ ແລະ ອົງການພຸດທະສາສະໜາສຳພັນເມືອງ ໄດ້ມອບເງິນໃນການສ້າງທາງເບຕົງເສີມເຫຼັກຄັ້ງນີ້ ຈຳນວນ 50 ລ້ານກີບ. ທາງນັກທຸລະກິດທັງພາຍໃນ ແລະ ຕ່າງປະເທດ, ພໍ່ແມ່ປະຊາຊົນ ຍັງໄດ້ມອບຈຳນວນ 70 ລ້ານກີບ. ໃນໂອກາດດຽວກັນ, ທ່ານ ລຳດວນ ເມືອງມະນີ ຕາງໜ້າອົງການປົກຄອງເມືອງຈຳພອນ ຍັງໄດ້ມອບເງິນປະກອບສ່ວນໃຫ້ຄະນະບ້ານ ໃນການກໍ່ສ້າງທາງເບຕົງຈຳນວນເງິນ 3 ລ້ານ 4 ແສນກີບ. ສ່ວນການກໍ່ສ້າງທາງເບຕົງເສີມເຫຼັກຂອງບ້ານ ແມ່ນມີລວງຍາວ 300 ແມັດ, ລວງກວ້າງ 4 ແມັດ 50 ຊັງຕີແມັດ, ຄວາມໜາ 18 ຊັງຕີແມັດ. ສ່ວນການກໍ່ສ້າງແມ່ນແຮງງານປະຊາຊົນພາຍໃນບ້ານໂພນມ່ວງ. ຈາກນັ້ນທາງຄະນະພະສົງ ແລະ ຄະນະການນຳຂອງເມືອງກໍໄດ້ມີການເປີດການກໍ່ສ້າງທາງເບຕົງ ແລະ ລັ່ນຄ້ອງເກົ້າບາດ ເພື່ອເປັນສິລິມຸງຄຸນອີກດ້ວຍ.